ຕອນເຊົ້າຂອງວັນທີ 1 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີພິທີປະກາດຍຸບໂຮມກົງຈັກການຈັດຕັ້ງ ແລະ ບຸກຄະລາກອນ ແລະ ມອບໂອນວຽກງານບາງຫ້ອງການຂອງເມືອງປາກກະດິງ ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກກະດິງ, ໂດຍມີຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ, ຫົວໜ້າຫ້ອງການອ້ອມຂ້າງເມືອງ, ຫົວໜ້າ ແລະ ຄະນະຫ້ອງການ, ພ້ອມດ້ວຍຫົວໜ້າໜ່ວຍງານຫ້ອງການທີ່ຖືກຍຸບໂຮມໂອນວຽກເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ຖາວອນ ປະທຸມມະວັນ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ໃຫ້ກຽດຂຶ້ນຜ່ານຂໍ້ຕົກລົງເຈົ້າເມືອງປາກກະດິງເລກທີ 422/ມປດ ລົງວັນທີ 30 ກັນຍາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງບາງຫ້ອງການຂອງເມືອງ ແລະ ຜ່ານຂໍ້ຕົກລົງເຈົ້າເມືອງກ່ຽວກັບການແຕ່ງຕັ້ງຫົວໜ້າ ແລະ ຮອງຫົວໜ້າຫ້ອງການທີ່ຖືກຍຸບໂຮມ. ເຈົ້າເມືອງຕົກລົງເຫັນດີໂຮມຫ້ອງການແຜນການ ແລະ ການລົງທຶນ ເຂົ້າກັບຫ້ອງການເງິນເມືອງ ເອີ້ນຊື່ວ່າ ຫ້ອງການເງິນເມືອງ, ແຕ່ງຕັ້ງທ່ານ ຄຳຫຼ້າ ສີດາວົງ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສາມທ່ານ. ໂຮມຫ້ອງການພະລັງງານ ແລະ ບໍ່ແຮ່ ເຂົ້າກັບຫ້ອງການອຸດສາຫະກຳ ແລະ ການຄ້າ ເອີ້ນຊື່ວ່າ ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ແຕ່ງຕັ້ງທ່ານ ສົມສະຫວັດ ມັງແກ້ວບິດາ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສາມທ່ານ. ໂຮມຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ເອີ້ນຊື່ວ່າ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ແຕ່ງຕັ້ງທ່ານ ດຳ ເພີນຈິດ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສີ່ທ່ານ. ໂຮມຫ້ອງການພາຍໃນເມືອງ ເຂົ້າກັບຄະນະຈັດຕັ້ງເມືອງ, ເອົາວຽກຄຸ້ມຄອງລັດຖະກອນ, ວຽກປົກຄອງ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆ ທີ່ສອດຄ່ອງກັບພາລະບົດບາດຂອງການຈັດຕັ້ງເມືອງ, ພ້ອມຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະຈັດຕັ້ງເມືອງ, ໂອນວຽກແຜນທີ່, ວຽກເຜົ່າສາສະໜາ ແລະ ວຽກເອກະສານພ້ອມບຸກຄະລາກອນໄປຂຶ້ນກັບຫ້ອງວ່າການ, ໂອນວຽກຄຸ້ມຄອງພົນລະເມືອງ, ບຸກຄະລາກອນໄປເຂົ້າກັບກອງບັນຊາການ ປກສ ເມືອງ, ພ້ອມທັງບຸກຄະລາກອນຂົງເຂດວຽກງານດັ່ງກ່າວໄປຂຶ້ນກັບຫ້ອງວ່າການເມືອງ ແລະ ອົງການອື່ນໆ ແລະ ແຕ່ງຕັ້ງທ່ານນາງ ພຽງໃຈ ມໍລະຄາສຸກ ເປັນຫົວໜ້າຄະນະຈັດຕັ້ງເມືອງ, ມີຮອງຫົວໜ້າຫ້ອງການສີ່ທ່ານ. ໂອນວຽກສື່ມວນຊົນ, ວຽກງານຖະແຫຼງຂ່າວ ພ້ອມບຸກຄະລາກອນໄປເຂົ້າກັບຄະນະໂຄສະນາອົບຮົມເມືອງ, ປ່ຽນຊື່ຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເປັນຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ແຕ່ງຕັ້ງທ່ານ ສີຕານ ສຸພັນທະວົງ ເປັນຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວ, ມີຮອງຫົວໜ້າຫ້ອງການໜຶ່ງທ່ານ, ແຕ່ງຕັ້ງທ່ານ ຄຳປາດຖະໜາ ສີສຸລາດ ເປັນຫົວໜ້າຫ້ອງການຄະນະໂຄສະນາອົບຮົມເມືອງ, ມີຮອງຫົວໜ້າຫ້ອງການໜຶ່ງທ່ານ. ຫຼັງຈາກນັ້ນກໍໄດ້ມີພິທີມອບຂໍ້ຕົກລົງໃຫ້ແກ່ບັນດາທ່ານທີ່ຖືກແຕ່ງຕັ້ງ, ພ້ອມທັງໄດ້ມີພິທີເຊັນບົດບັນທຶກມອບໂອນວຽກງານດັ່ງກ່າວນັ້ນຢ່າງເປັນທາງການ.